ດີ FC ເນາະ, ມື້ນີ້ຊິມາເອົາປີກໂຕນີ້ອອກເນາະ. ເຮົາຕອກອອກມາ ມັນຈະມີປີກໂຕນີ້ ໂຟກັສ ມີປີກອັນນີ້ເນາະ, ເຮົາຊິມາເອົາອອກ. ວິທີເອົາອອກເຮົາມັນງ່າຍເນາະ, ບໍ່ໄດ້ຍາກ. ຜ້າແພມາແນວນີ້ເນາະ, ແພແນວນີ້ມາແລ້ວກໍມາຍອງໆ ແລ້ວມັນກໍຫັກອອກເອງເນາະ. ທີແລກເຮົາບໍ່ຮູ້ວິທີ ຄິດຍາກເນາະ, ເອົາໃສ່ກະຕ່າຮ່ອນມັນກໍຍັງບໍ່ອອກ, ເອົາມາໃສ່ແພນີ້. ແຕ່ວ່າເຮົາກໍເຮັດມາດົນແລ້ວແຫຼະ ແຕ່ວ່າບໍ່ທັນໄດ້ເຮັດຄລິບໃຫ້ເບິ່ງເນາະ, ບອກວິທີເນາະ ເອົາອອກເບິ່ງເນາະ ມັນຈະອອກມາໄດ້ ລອງເບິ່ງ. ອັນນີ້ເນາະ ໃສ່ແນວນີ້ແລ້ວກໍຍອງເລີຍ ຍອງໆ ແນວນີ້ເລີຍ. ຍອງແປັບດຽວມັນກໍອອກໝົດແລ້ວ. ໄດ້ແລ້ວເນາະ. ງາມເນາະ, ຕອກ 20 ກຽນເນາະ ມື້ນີ້ບໍ່ເຫຼືອຈັກກັບແລ້ວ ເບິດແລ້ວ. ຕອກມາແຕ່ 8 ໂມງເຊົ້າເນາະ ໄດ້ຢູ່ສີ່ກັບແລ້ວຕອນນີ້. ຢ່າລະ ອາດຊິຕອກ 21 ແລ້ວ ບັດນີ້ 21 ກໍບໍ່ເຫຼືອຈັກກັບແລ້ວ. 19 ໄດ້ສີ່ກັບເນາະ ເອົາໄປສົ່ງເຂົາເຈົ້າເບິດລະ. ເຂົາເຈົ້າສັ່ງເປັນ 100 ກັບເນາະ ແຕ່ວ່າເຮົາບໍ່ໄຫວເນາະ, ຄ່ອຍໆເຮັດໄປ ເອົາເທື່ອເລັກເທື່ອນ້ອຍເນາະ. ກຸ້ມຫຼາຍກໍບໍ່ໄດ້ ເຈັບຫຼັງເຈັບແອວເນາະ ເພາະວ່າເຮົານັ່ງເບິດມື້ເນາະ. ກໍບໍ່ແມ່ນທຳມະດາປານໃດ, ກຸ້ມຫຼາຍກໍເສຍສຸຂະພາບ. ຖ້າໃຜມາເອົາກໍໄດ້ໂທມາກ່ອນນະ, ຄັນບໍ່ໂທມາກໍແມ່ນຖືວ່າມາກໍເສຍທ່ຽວ ເສຍທ່ຽວລ້າໆເນາະ. ຖືວ່າໂອເຄແລ້ວເນາະ, ຍອງໆສ່ຳນີ້ ງ່າຍໆເນາະ ວິທີເອົາອອກ, ແຕ່ວ່າເຮົາບໍ່ຮູ້ວິທີມັນ. ລູກເຮົາສັ່ງເຂົາເຈົ້າມາເນາະ, ສະຕິກເກີເປັນ OAS ເນາະ ແບບ Made in Thailand ເນາະໂຕນີ້, ແຕ່ວ່າເປັນລູກສະຫຼັກເນາະ, ເຮົາສັ່ງມາໃຫ້ເຂົາເຈົ້າ ສັ່ງມາໃຫ້ເຂົາເຈົ້າ ແຕ່ວ່າເຂົາເຈົ້າບໍ່ເອົາເນາະ, ບໍ່ເອົາ ເຮົາກໍຈະໄວ້ຍິງ, ຄັນວ່າມີຜູ້ເອົາ ເຮົາກໍຈະຂາຍເນາະ. ຫົວ ຄັນບໍ່ມີຄົນເອົາ ຈະໄປທົດລອງໃຫ້ເບິ່ງເນາະ, ລອງກຸ້ມລອງຫຍັງ ບໍ່ງາມປານໃດເນາະ, ມັນມີຂ້າງໜາຂ້າງບາງເນາະ ໂຕນີ້ ກໍບໍ່ງາມປານໃດ. ແບບໂຕນີ້ເຂົາເຈົ້າວ່າຊິຂາຍໃຫ້ເຮົາເນາະ ວ່າ 5 ລ້ານ 5 ລ້ານກີບ, ແຕ່ວ່າເຮົາກໍຍັງພິຈາລະນາຢູ່ ເພາະວ່າເບິ່ງຫົວມັນກໍຄືບໍ່ຄັກປານໃດເນາະ, ຫົວບໍ່ງາມປານໃດ. ມີຜູ້ເອົາກໍຊິຂາຍກົ້ນເດີ ໃຫ້ເບິ່ງ ໃຫ້ເບິ່ງກົ້ນເນາະ, ກົ້ນມັນປະມານນີ້ເນາະ. ກົ້ນມັນ ຕົ້ມເສດມັນເນາະ ມື້ນີ້ເນາະ, ເສດມັນ ເສັ້ນມັນເຮົາກຳລັງສັ່ງມື້ນີ້ ສັ່ງມື້ນີ້ ສັ່ງແຕ່ວານນີ້ເນາະ, ແຕ່ວ່າເຂົາເຈົ້າຝາກ ໜ້າຈະຝາກມື້ນີ້ ຝາກມື້ນີ້ ແລ້ວກໍມື້ອື່ນໜ້າຈະຮອດ. ນີ້ເນາະ ຍັງປະມານນີ້ເນາະ ເສດ ເຮົາໃສ່ເສດມັນເນາະ ຕອກ ໃສ່ຂອງໝໍ້ໄຟມັນຈະຕອກ ມັນຈະແຂງເນາະ ບໍ່ໄດ້. ເຕົາເຮົາ ຫຼາຍແລ້ວນະ. ຄຸມເນາະ ຄຸມ ບາດນີ້ບໍ່ໄດ້ເຮັດຫຍັງເລີຍ ມາກໍແມ່ນເຂົ້າ ອກລູກປືນແລ້ວກໍແລ້ວເລີຍ ເພາະວ່າເຂົາເຈົ້າເລັ່ງ 100 ກັບເນາະ. ບໍ່ມີສົ່ງເຂົາເຈົ້າ ສົ່ງຮ້ານເນາະ ເຂົາເຈົ້າເອົາຂາຍຕໍ່. ກໍບໍ່ມີຫຍັງໃຫ້ເບິ່ງເນາະ ກໍມີແຕ່ເອົາມາ ມື້ນີ້ມາບອກວິທີເອົາປີກໂຕນີ້ອອກໃຫ້ເບິ່ງຊື່ໆເນາະ. ນີ້ມີສອງກັບຄືກັນ ລວມກັນເປັນສີ່ກັບເນາະ. ໂຕນີ້ 52 ໂຕນີ້ 52 ໂຕນີ້ 54. ຊິຕອກໂຕນີ້ນະ ຕອກເຂັມ 21 21 ບໍ່ເຫຼືອຈັກໜ້ອຍເລີຍ ເບິດ. 21 ອັນນີ້ 20 ເນາະ. ນີ້ 19 ມີສອງເຂັມ ອັນນີ້ກັບໂຕນີ້ 19 ໄດ້ສອງເຂັມເນາະ. ນີ້ 18 18 ນະ. ໂອເຄເນາະ ບໍ່ມີຫຍັງໃຫ້ເບິ່ງ ຊິຟ້າວມາເລັ່ງຕອກໂຕນີ້ເນາະ. ໂຕນັ້ນລະລາຍແລ້ວກໍຊິລຸຍຕໍ່ເນາະ ຕອກ 21 ບາດນີ້ໄດ້ສີ່ກັບລະ 19 ກໍໄດ້ສີ່ກັບ ເພາະເຂົາເຈົ້າມາຖາມແລ້ວ ເພາະບໍ່ມີຂາຍນະ ເຂດຕອກເມື່ອວານນີ້. ຕອກ ເອົາພຽງແຕ່ວ່າຕອກໄດ້ເນາະ ເຂົາເຈົ້າວ່າເອົາມາສົ່ງເລີຍວ່າຊັ້ນ ໄປສົ່ງຮ້ານເຂົາເຈົ້າເນາະ ບໍ່ຖ້າໂທເຂົາເຈົ້າ ແຕ່ວ່າກໍຈຳເປັນ ມັນ ເຮົາຕອກບໍ່ທັນທີດຽວເນາະ ສັ່ງແບບກໍຍັງບໍ່ທັນໄດ້ເນາະ ໂຕນັ້ນ ຈັກຊິໄດ້ບໍ່ ຫຼືບໍ່ໄດ້ເນາະ ເພາະວ່າທາງໂຮງງານຫວຽດເຂົາເຈົ້າຄືໄດ້ຍິນແວ່ວໆມາ ກໍວ່າມີຫຍັງ ມີບັນຫາເນາະ. ລອງເບິ່ງຕົວຈິງ ເພາະວ່າເຂົາເຈົ້າກວດລ້າງຫັ້ນນະເນາະ ຍັງບໍ່ຮູ້ວ່າມັນຊິໄດ້ບໍ່ ລອງຖາມເບິ່ງອີກກ່ອນ ອັນໄດ້ໂຕນັ້ນມາເສີມທັບກໍຊິໂອເຄຢູ່ເນາະ ກໍຊິໄດ້ຫຼາຍເຕີບຢູ່ ລອງເບິ່ງ. ສຳລັບຄລິບນີ້ເຮົາກໍຊິມີພຽງເທົ່ານີ້ເນາະ ບໍ່ມີຫຍັງໃຫ້ເບິ່ງຫຼາຍເນາະ ມີແຕ່ວ່າວິທີເອົາປີກໂຕນີ້ອອກເນາະ ມີແຕ່ເຮັດຄືເຮົາເຮັດເນາະ ກໍຖືວ່າໂອເຄເລີຍ ບໍ່ຕ້ອງຄິດຍາກເນາະ ມັນເຮັດງ່າຍໆໂຕນີ້ເນາະ. ມີ FC ເຂົາເຈົ້າຄອມເມັນມາຖາມວ່າມັນປີກຫຼາຍເຮັດວິທີໃດ ເອົາວິທີເອົາປີກມັນອອກເນາະ ມີ ແຕ່ວິທີນີ້ຖືວ່າໂອເຄລະ ໂອເຄທີ່ສຸດແລ້ວເນາະ. ແຕ່ວ່າເຮົາເຮັດມາເນາະ ໃສ່ກະຕ່າຮອນມັນກະຍັງບໍ່ອອກເບິດເນາະ ແຕ່ວ່ານີ້ອອກມາຖືວ່າງາມເລີຍເນາະ ໂອເຄເນາະ. ເບິ່ງອີກບາດໜຶ່ງ ວ່າໂອເຄລະ. ຂອບໃຈເນາະ ທຸກທ່ານທີ່ວ່າຕາມມາຕະຫຼອດ. ສົ່ງຮູບສົ່ງຫຍັງເຮົາກໍບໍ່ໄດ້ສົ່ງເນາະ ເພາະວ່າຕ່າງແຂວງຕ່າງຫຍັງ ເຂົາເຈົ້າຂົນສົ່ງກໍບໍ່ຮັບເນາະ ສົ່ງຍາກ. ມີແຕ່ວ່າໄປສົ່ງຮ້ານເຂົາເຈົ້າຢູ່ແຖວໃກ້ໆ ແລ້ວກໍຢາ ແລ້ວກໍລູກຄ້າເກົ່າເນາະ. ບໍ່ໄດ້ ຕ່າງແຂວງບໍ່ຮັບສົ່ງເນາະ. ນີ້ ໂອເຄ ຂອບໃຈທຸກທ່ານ ຂອບໃຈຫຼາຍໆ.